ຂົ້າມາຮອດຖ້ຳບ່ອນເພິ່ນພັກແທ້ເນາະ ຫຼືວ່າບ່ອນອີ່ຫຍັງ ຊິວ່າຈັ່ງໃດ ມີຮູບປັ້ນເພິ່ນຢູ່ນີ້ເນາະ ຖ້ຳເຈົ້າອະນຸວົງເນາະ ຢູ່ໃນທີ່ນີ້. ຕູ້ ເຈົ້າເບິ່ງແຍງຢູ່ນີ້ຫວາ? ເອີ ເຈົ້າຊິເຂົ້າ ເຈົ້າຊິເຂົ້າຫວາ? ຮະ? ຊິເຂົ້າຫວາ? ໂອ້ຍ ມັນເປີດໄຟໄດ້ຫວາລະ? ໂອ້ຍ ງັບເບິ່ງດູ ງັບເບິ່ງດູ. ມາຫຼາຍເທື່ອເດ້ ບໍ່ທັນໄດ້ເຂົ້າເທື່ອເດ້. ເຮັດຈັ່ງໃດເຮົາຊິໄດ້ເຂົ້າບາດນີ້? ເອົາໄຕ້ໄຟເຂົ້າໂລດເດີ. ໂອ້ຍ ມາແທ້ແມ້ຊັ້ນນະ. ປັດໄຈໃຫ້. ເອີ ປັດຄ່ອຍປັດ ເວົ້າເລື່ອງໄຟກ່ອນ. ໄຟນີ້. ເອີ ບໍ່ເວົ້າເລື່ອງປັດ. ຂ້ອຍມີເອົາໄມ້ກວາດມາບັກຫຼາຍໆ ສະບາຍເນາະ ນາເນາະ. ຮູບອັນນ່າ ຮູບປັ້ນຈຳລອງເພິ່ນເນາະ ນີ້ເນາະ. ອ້າຍ ແຕ່ກີ້ມັນບໍ່ແມ່ນທະຫານນັ່ງພຽບຢູ່ເຕັມຢູ່ນີ້ຫວາ ຫຼືຈັ່ງໃດ? ຕາຍໄປສາມສີ່ພັນຄົນ ຢູ່ນີ້ໃດ? ໂອ້ຍ ໂອ້ ເອົາມາອະທິບາຍ ມາອະທິບາຍຂ້ອຍຟັງແດ່. ໂອ້ຍ ເພິ່ນເອົາດິນຈີ່ມາເຮັດຫຍັງນີ້? ມາບ້າຫວາ? ບ້າປຸກເຮືອນຫວາ? ເອີ ເພິ່ນເຂົາມາບ້າບົນ. ໂອ້ ມາບ້າບົນໄດ້ຫວາ? ນີ້ ເອີ. ເອີ ໂອ້ຍ ແລ້ວລືມຖາມຊື່ອ້າຍເວີຍ ອ້າຍຊື່ວ່າຈັ່ງໃດ? ສົມລິດ ສົມລິດ. ສົມລິດ. ເປັນຜູ້ເບິ່ງແຍງນີ້ຫວາ ຫຼືຈັ່ງໃດ? ເບິ່ງແຍງ ເຮັດວຽກຢູ່ນີ້ເລີຍ ປະຈຳນີ້ເລີຍ ນອນນີ້ເລີຍ. ໂອ້ ນອນນີ້ເລີຍ. ເອີ. ໂອ້ຍ ກິນເງິນເດືອນຢູ່ນີ້ເລີຍ. ສະແດງວ່າເຮືອນບໍ່ໄດ້ໄປຫາເມຍເນາະ. ເມຍກໍມາຢູ່ນຳກັນ. ໂຢ ອະທິບາຍໃຫ້ນ້ອງຟັງແດ່ ອະທິບາຍໃຫ້ນ້ອງຟັງແດ່.